ການກະຊວງປ້ອງກັນຄວາມສະຫງົບ ຈັດພິທີປະກາດເລື່ອນຊັ້ນໃຫ້ນາຍລະພົນຕຳຫຼວດໃນວັນທີ 2 ເມສາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ອານຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ມີຄະນະພັກຄະນະບັນຊາ, ກົມ, ຫ້ອງ, ພະແນກ ພ້ອມດ້ວຍນາຍລະພົນຕຳຫຼວດເຂົ້າຮ່ວມ. ສະຫາຍພັນເອກ ນາງ ກົງຈີນ ລີນາວົງ ຮອງຫົວໜ້າຫ້ອງການເມືອງ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ, ຂໍ້ຕົກລົງຂອງກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ຜ່ານຂໍ້ຕົກລົງຂອງຫ້ອງວ່າການກະຊວງປ້ອງກັນຄວາມສະຫງົບ ວ່າດ້ວຍການເລື່ອນຊັ້ນໃຫ້ນາຍຕຳຫຼວດຫ້ອງວ່າການກະຊວງປ້ອງກັນຄວາມສະຫງົບ ຜູ້ທີ່ຄົບມາດຖານເງື່ອນໄຂໃນການເລື່ອນຊັ້ນ ຈຳນວນ 48 ສະຫາຍ. ໃນນີ້ ເລື່ອນຊັ້ນຂັ້ນນາຍພັນ ຫ້າສະຫາຍ, ເລື່ອນຊັ້ນຂັ້ນນາຍຮ້ອຍ 31 ສະຫາຍ ແລະ ເລື່ອນຊັ້ນຂັ້ນວ່າທີ່ຮ້ອຍຕີ ໜຶ່ງສະຫາຍ ແລະ ເລື່ອນຊັ້ນຂັ້ນນາຍສິບ 11 ສະຫາຍ. ໃຫ້ກຽດປະດັບຊັ້ນໂດຍສະຫາຍ ພົນຈັດຕະວາ ອານຸເດດ ຄູນຄຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ. ໃນໂອກາດນີ້, ພົນຈັດຕະວາ ອານຸເດດ ຄູນຄຳ ກໍໄດ້ໂອ້ລົມຕໍ່ນາຍ ແລະ ພົນຕຳຫຼວດທີ່ໄດ້ຮັບການເລື່ອນຊັ້ນໃໝ່ໃນຄັ້ງນີ້ວ່າ, ເພື່ອເປັນການປະຕິບັດນະໂຍບາຍຂອງພັກລັດທີ່ມີຕໍ່ນາຍ ແລະ ພົນຕຳຫຼວດ ຜູ້ທີ່ມີຜົນງານ, ມີຜົນສຳເລັດໃນໜ້າທີ່ວຽກງານ, ຄົບມາດຖານເງື່ອນໄຂ ແລະ ຜ່ານການຄົ້ນຄວ້ານຳສະເໜີຂອງກົມກອງກ່ຽວຂ້ອງຕໍ່ຂັ້ນເທິງ, ແມ່ນຄວາມເອົາໃຈໃສ່ຂອງການຈັດຕັ້ງຂັ້ນເທິງ, ໂດຍສະເພາະແມ່ນຄະນະພັກຄະນະບັນຊາແຕ່ລະຂັ້ນຂອງຫ້ອງວ່າການກະຊວງ ທີ່ໄດ້ໃຫ້ການຊ່ວຍເຫຼືອ, ຕິດຕາມ, ກໍ່ສ້າງຕະຫຼອດໄລຍະຜ່ານມາ ແລະ ສະແດງເຖິງຄວາມເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ເວົ້າລວມ, ເວົ້າສະເພາະ ແມ່ນກຳລັງຫ້ອງວ່າການກະຊວງ ຍາມໃດກໍມີຄວາມບຶກບືນຫ້າວຫັນ, ມີການປັບປຸງ ແລະ ພັດທະນາຕົນເອງໃຫ້ມີຄວາມເຂັ້ມແຂງທາງດ້ານກົງຈັກການຈັດຕັ້ງ ແລະ ກຳລັງພົນ. ພ້ອມນີ້ສະຫາຍຍັງໄດ້ຮຽກຮ້ອງໃຫ້ນາຍ ແລະ ພົນຕຳຫຼວດທີ່ໄດ້ຮັບການເລື່ອນຊັ້ນໃໝ່ໃນຄັ້ງນີ້ ຕ້ອງສືບຕໍ່ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງ ເປັນຕົ້ນ ໃຫ້ເອົາໃຈໃສ່ເຮັດໜ້າທີ່ວິຊາສະເພາະຂອງຕົນດ້ວຍຄວາມຮັບຜິດຊອບສູງ, ເປັນເຈົ້າການໃນການຈັດຕັ້ງປະຕິບັດລະບຽບກົດໝາຍ, ມະຕິ, ຄຳສັ່ງ, ນິຕິກຳຕ່າງໆ, ໂດຍສະເພາະແມ່ນລະບຽບຂໍ້ຫ້າມຂອງກຳລັງປ້ອງກັນຄວາມສະຫງົບວາງອອກໃຫ້ຖືກຕ້ອງ, ສອດຄ່ອງ ແລະ ເຂັ້ມງວດ. ເອົາໃຈໃສ່ໃນການຄົ້ນຄວ້າ, ຊອກຮູ້ຮ່ຳຮຽນ, ຝຶກຝົນຫຼໍ່ຫຼອມຕົນເອງໃຫ້ເຂັ້ມແຂງໃນທຸກດ້ານ, ເປັນຕົ້ນ ທາງດ້ານການເມືອງແນວຄິດ, ການຈັດຕັ້ງ, ລະບຽບວິໄນ, ວຽກງານວິຊາສະເພາະ ແລະ ຂະບວນການວຽກງານຈັດຕັ້ງມະຫາຊົນຢ່າງຕັ້ງໜ້າ, ພັດທະນາຕົນເອງຢ່າງບໍ່ຢຸດຢັ້ງ, ກ້າວໄປສູ່ການຈັດຕັ້ງທີ່ສຳຄັນຂອງພັກລັດ, ສາມາດສືບຕໍ່ຮຽນລະດັບທີ່ສູງຂຶ້ນຕາມແຜນກຳນົດສ້າງພະນັກງານສືບທອດໃນອະນາຄົດ.